ພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ FC ທັງໃກ້ ແລະ ທັງໄກ. ມື້ນີ້ກໍພົບຊ່ອງບ່າວນິດຄືເກົ່າພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພາພີ່ນ້ອງເຂົ້າມາເບິ່ງສວນມັນພີ່ນ້ອງ. ມື້ນີ້ໄດ້ໄລ່ສຽບມັນໃໝ່ພີ່ນ້ອງ ມັນຕົວທີ່ມັນຕາຍພີ່ນ້ອງ. ດຽວບ່າວນິດຊິພາພີ່ນ້ອງຍ່າງເລາະຊົມສວນມັນພີ່ນ້ອງ. ບ່ອນໃດອັນທີ່ມັນຕາຍພີ່ນ້ອງ ກໍເລີຍເອົາຕັດໃໝ່ມາໄລ່ສຽບໃສ່ໃໝ່ພີ່ນ້ອງ. ປ່າມັນນີ້ພີ່ນ້ອງ. ຄລິບນີ້ຈາກບ່ອນນີ້ທີ່ບ່າວນິດເຄີຍຖ່າຍມາແລ້ວພີ່ນ້ອງ ຄລິບໜຶ່ງພີ່ນ້ອງ ຊ່ວງໜຶ່ງ ກໍຄືຕອນທີ່ເຂົາກຳລັງໄຖພີ່ນ້ອງ ກໍຊິປະມານ 3-4 ອາທິດຄືນຫຼັງພີ່ນ້ອງ. ບ່າວນິດຖ່າຍນັ້ນ ບ່າວນິດໜ້າຈະໄດ້ລົງໄປໃນຄລິບໜຶ່ງພີ່ນ້ອງ. ຕອນນີ້ກໍຄືປູກມາແລ້ວພີ່ນ້ອງ ໄດ້ປະມານ 2-3 ອາທິດແລ້ວພີ່ນ້ອງ ເກືອບ 4 ອາທິດແລ້ວພີ່ນ້ອງ ເກືອບເດືອນແລ້ວພີ່ນ້ອງ. ນີ້ກໍຄືນີ້ພີ່ນ້ອງ ທາງນີ້ບ່າວນິດ ຊຸມນີ້ບ່າວນິດປູກກ່ອນພີ່ນ້ອງ. ນີ້ບ່າວນິດປູກທີ່ບ່າວນິດຖ່າຍໃຫ້ເບິ່ງພີ່ນ້ອງ ໃຫ້ພີ່ນ້ອງເບິ່ງຕອນແລງໆ ມື້ລະພີ່ນ້ອງ ກໍຄືຂຶ້ນແລ້ວພີ່ນ້ອງ. ແຖວນີ້ກໍຄືບ່າວນິດ ບ່ອນໃດມັນຕາຍ ບ່າວນິດກໍໄດ້ໄລ່ສຽບໃສ່ໃໝ່ພີ່ນ້ອງ ເຫັນບໍ່? ກໍຄືຕົວນີ້ພີ່ນ້ອງ ທາງນີ້ກໍຄືນີ້ ຕົວນີ້ກໍປູກ ຕົວນີ້ທາງຫຼັງຝັ່ງນີ້ພີ່ນ້ອງ ຝັ່ງນີ້ກໍຄືປູກໄປແລ້ວພີ່ນ້ອງ ດັບໜຶ່ງແລ້ວພີ່ນ້ອງ. ນີ້ ລົງພຸ້ນເລີຍພີ່ນ້ອງ ສຸດພຸ້ນເລີຍພີ່ນ້ອງ ຜູ້ໃສ່ ດຽວບ່າວນິດຊິຊູມໃຫ້ເບິ່ງພີ່ນ້ອງ. ຜູ້ ຄູບົກພຸ້ນ ສຸດພຸ້ນເລີຍພີ່ນ້ອງ ຜູ້ ລົງໄປພຸ້ນເລີຍພີ່ນ້ອງ. ປ່າກ້ວຍພຸ້ນ ລົງໄປທາງປ່າຢາງພຸ້ນພີ່ນ້ອງ ລົງໄປພຸ້ນ ພຸ້ນພີ່ນ້ອງ ລົງໄປທາງພຸ້ນນະພີ່ນ້ອງ. ຕອນນັ້ນກໍຊິ ທາງຫຼວງຊິປູກໝາກແຕງ ໝາກໂມ ໝາກຫຍັງພີ່ນ້ອງ ຕົງນັ້ນພີ່ນ້ອງ ແຖວໆ ນະ. ແລ້ວລົງໄປຜູ້ປ່າຢາງພີ່ນ້ອງ. ນີ້ກໍຄືຕອນນີ້ກຳລັງໄລ່ສຽບໃໝ່ພີ່ນ້ອງ ຕົວທີ່ມັນຕາຍພີ່ນ້ອງ ບ່າວນິດໄລ່ສຽບໃໝ່ພີ່ນ້ອງ ສຽບໂຕມັນບໍ່ອອກພີ່ນ້ອງ ໂຕທີ່ປວກກິນຮາກມັນພີ່ນ້ອງ. ນີ້ ເອົາໄລ່ຊຳໃສ່ພີ່ນ້ອງ ນີ້ ໄລ່ສຽບໃສ່ ກໍຄືນີ້ ແບບຊີ້ກໍຄືໄລ່ສຽບໃສ່ໃໝ່ເລີຍພີ່ນ້ອງ. ມັນບໍ່ອອກພີ່ນ້ອງ ກໍຄືດຽວບ່າວນິດຊິກົນໃຫ້ເບິ່ງພີ່ນ້ອງ. ຊີ້ນີ້ຮາກມັນບໍ່ຕິດພີ່ນ້ອງ ນີ້ ເຫັນບໍ່ພີ່ນ້ອງ ຮາກມັນອອກກໍຊິບໍ່ຫຼາຍແລ້ວ ຮາກດຽວເດ້ພີ່ນ້ອງ. ເຫັນບໍ່ນີ້ ນີ້ ຕົວມັນບໍ່ອອກພີ່ນ້ອງ ກໍໄລ່ສຽບໃສ່ພີ່ນ້ອງ. ດຽວບ່າວນິດຊິພາພີ່ນ້ອງຍ່າງເລາະເບິ່ງນະພີ່ນ້ອງ ແບບນັ້ນພີ່ນ້ອງ. ຖ້າເປັນແບບນີ້ກໍຄືງາມຂຶ້ນແລ້ວພີ່ນ້ອງ ນີ້ ຖ້າເປັນແບບນີ້ກໍຄືຂຶ້ນແລ້ວພີ່ນ້ອງ ຮາກຕິດແລ້ວພີ່ນ້ອງ. ຖ້າຮາກມັນຕິດມັນກໍຊິຂຽວໆ ພີ່ນ້ອງ ໃບມັນກໍຊິຂຶ້ນຂຽວໆ ເລີຍພີ່ນ້ອງ. ນີ້ ຖ້າຮາກມັນຕິດ ນີ້ ຄືຮາກຫຼາຍເລີຍພີ່ນ້ອງ ຮາກເລີ່ມອອກຫຼາຍເລີຍພີ່ນ້ອງ ຄືງາມເລີຍພີ່ນ້ອງ. ແຕ່ວ່າທາງນີ້ໜ້າຊິງາມຫຼາຍເລີຍ ຝັ່ງນີ້ ນີ້ພີ່ນ້ອງ ໂຕນີ້ ອີກປະມານ 2 ອາທິດຂຶ້ນຫຼັງນີ້ກໍໜ້າຊິຖ້ວມຫົວເລີຍພີ່ນ້ອງ ກໍຊິປະມານຊ່ວງຫົວເຂົ່າເຕີບແຫຼະ. ນີ້ ປະມານ 2-3 ອາທິດຂຶ້ນຫຼັງນີ້ພີ່ນ້ອງ ໂຕນີ້ກໍຄືຕິດແລ້ວພີ່ນ້ອງ ຊຸມນີ້ກໍຄືງາມແລ້ວ ປູກນີ້ພີ່ນ້ອງ. ນີ້ ໂຕນີ້ກໍໜ້າຊິຫຼາຍເຫງົ້າແລ້ວພີ່ນ້ອງ ໜ້າຊິຫຼາຍຮາກເຕີບແລ້ວ ຕົວຈຸນີ້. ດຽວ ແຖວນີ້ປູກງາມ ແຖວນີ້ປູກຖືກຊ່ວງມັນພໍດີພີ່ນ້ອງ ຊ່ວງຂະດຸດແລ້ວໃໝ່ໆ ພໍດີຝົນ ປູກແລ້ວກໍພໍດີຝົນເທລົງມາໃສ່ເລີຍ ຕົວນີ້ ລົງໄປທາງນັ້ນພີ່ນ້ອງ. ປະ ດຽວພາພີ່ນ້ອງຍ່າງເລາະລົງໄປ ສະດວງໄປເອົາອັນນັ້ນຖ້າຢູ່ພີ່ນ້ອງ. ວັນນີ້ກໍຊິໄລ່ສຽບໄປຕາມນີ້ພີ່ນ້ອງ ນີ້ ເຂົ້າໄປພີ້ພີ່ນ້ອງ. ໄປ ດຽວວັນນີ້ຊິພາພີ່ນ້ອງຍ່າງເລາະເບິ່ງເດີ ນີ້ພີ່ນ້ອງ ນີ້ ຖ້າມັນເປັນຂຶ້ນແບບຊີ້ກໍຄືທີ່ມັນຕາຍພີ່ນ້ອງ ນີ້ ຄືແບບຊີ້ບໍ່ມີຮາກເລີຍພີ່ນ້ອງ. ນີ້ພີ່ນ້ອງ ນີ້ ຄືມັນຕາຍເລີຍພີ່ນ້ອງ ນີ້ ມັນເນົ່າ ຮາກມັນເນົ່າພີ່ນ້ອງ ນີ້ ມັນບໍ່ຕິດແບບນີ້. ແບບຊີ້ກໍໜ້າຊິບໍ່ລອດພີ່ນ້ອງ ນີ້ ຖ້າເປັນແບບນີ້ ບໍ່ມີຮາກເລີຍພີ່ນ້ອງ ຮາກກໍຊິປະມານຮາກໜຶ່ງສອງຮາກນີ້ແຫຼະ. ນີ້ ບໍ່ມີຮາກເລີຍ ເຫັນບໍ່? ນີ້ ແບບນີ້ ລໍຖ້າແຕ່ຕາຍຢ່າງດຽວພີ່ນ້ອງ ແນ່ນອນ ມານອນມາຕຶກມັນຫຍັງກໍຕາຍເລີຍພີ່ນ້ອງ ຄືບໍ່ໃຫຍ່ແບບນີ້ ແບບນີ້ເຫັນບໍ່ພີ່ນ້ອງ? ດຽວຈັກໜ້ອຍກໍຂຶ້ນຈັກໜ້ອຍນີ້ ດຳນາແລ້ວກໍຊິໄດ້ລົກຫຍ້າພີ່ນ້ອງ. ສ່ວນນີ້ກຳລັງຊິດຳນາພີ່ນ້ອງ ອີກປະມານ 2-3 ມື້ນີ້ແຫຼະພີ່ນ້ອງ ລົກກ້າພີ່ນ້ອງ. ຊ່ວງນີ້ມີແຕ່ວຽກແຕ່ງານພີ່ນ້ອງເອີຍ ນີ້ ດຽວຈັກໜ້ອຍກໍຊິລົກກ້າ. ນີ້ຫຍ້າພີ່ນ້ອງ ນີ້ຫຍ້າເກີດ ໂອ້ ນີ້ ຫຍ້າມັນເກີດນີ້ພີ່ນ້ອງ ດຽວຈັກໜ້ອຍຊິໄລ່ລົກຫຍ້າ ນີ້ ຮາກມັນ ນີ້ແບບນີ້ພີ່ນ້ອງ ຄືຕາຍເບິດແບບນີ້ພີ່ນ້ອງ. ນີ້ ຕ້ອງໄລ່ຊຳໃໝ່ເບິດ ໄລ່ຊຳໃໝ່ເບິດ. ຫຼາຍຢູ່ພີ່ນ້ອງເອີຍ ພຸ້ນແຫຼະ ຫຼາຍຢູ່ ຖ້າມັນກວ້າງຢູ່ແຖວໆນີ້. ໂອ້ ນັ້ນນະ ໂອ້ ປູກຊ່ວງຝົນຕົກພີ່ນ້ອງ ບາດຕອນນີ້ຝົນຕົກ ຝົນຕົກຢາຕອນເຊົ້າ ຊຸມບ່ອນນີ້ປູກພໍດີພີ່ນ້ອງ ບໍ່ມີແດດເລີຍ ຝົນຕົກສາມສີ່ມື້ ມັນກໍເລີຍຕາຍແດ່ເກີດແດ່ພີ່ນ້ອງ ຖ້າປົກກະຕິມັນກໍຊິບໍ່ຕາຍຫຼາຍດອກພີ່ນ້ອງ. ອັນນີ້ມັນຊ່ວງຝົນຕົກພໍດີ ເຮົາປູກຫຼ້າໄປໜ້ອຍ ປູກຫຼ້າໄປຫຼາຍເຕີບ ມັນກໍເລີຍຕາຍພີ່ນ້ອງເອີຍ. ນີ້ຫຍ້າ ເບິ່ງຫຍ້າພີ່ນ້ອງ ນີ້ຫຍ້າ ເບິ່ງຫຍ້າພີ່ນ້ອງ ນີ້ຫຍ້ານີ້ ເລີ່ມເກີດແລ້ວນີ້ ໄຖຄູໃຫຍ່ວ່າຊີ້ນີ້ ຍົກລ່ອງວ່າຊີ້ນີ້ ຫຼົກງ່າຍພີ່ນ້ອງ ຫຼົກຫຍ້າ ສາງ ສາງ ສາງເອົາເລີຍພີ່ນ້ອງ. ໝານ້ອຍສອງໂຕ ໄປພີ່ນ້ອງ ດຽວພາພີ່ນ້ອງຍ່າງເລາະ ຫຍ້າກໍເລີ່ມເກີດແລ້ວພີ່ນ້ອງເອີຍ ຫຍ້າເລີ່ມຫຼາຍແລ້ວ ຄູມັນໃຫຍ່ ຮ່ອງມັນເຫັນບໍ່ ຮ່ອງມັນນີ້ ຮ່ອງມັນໃຫຍ່ພີ່ນ້ອງ. ຫຍ້າຕົວນັ້ນກໍຫຼາຍພີ່ນ້ອງ ຫຍ້າຢາງພີ່ນ້ອງ ດຽວວັນນີ້ຊິໄລ່ເອົາຈັກຕັດພີ່ນ້ອງ ດຽວຊິຕັດເບິດຫຍ້ານະພີ່ນ້ອງ ຫຍ້າແຖວນະ ມັນອຳ ມັນກົກຢາງພີ່ນ້ອງ. ດຽວວັນນີ້ຊິພາໄປເບິ່ງຕົ້ນນະພີ່ນ້ອງ ຕົ້ນນະກໍຄືແບບມັນກົ້ນບໍ່ເບິດພີ່ນ້ອງ ມັນຊິເກີດຂຶ້ນມານຳຫົວມັນ ງາມພີ່ນ້ອງ ຂຽວກຸ້ມເລີຍພີ່ນ້ອງ ຕົ້ນນະ. ດຽວວັນນີ້ຊິພາມາເບິ່ງພີ່ນ້ອງ ຊຸມນີ້ກໍຖ້າຂຶ້ນຈັກໜ້ອຍກໍຊິງາມຢູ່ພີ່ນ້ອງ ມັນຍັງຂຶ້ນບໍ່ສົມບູນປານໃດຊ່ວງນີ້. ນີ້ ດຽວວັນນີ້ຊິພາມາເບິ່ງພີ່ນ້ອງ ໂຕນີ້ມັນເປັນລຳມັນພີ່ນ້ອງ ລຳມັນແຫຼະ ຕອນແລກແຫຼະເຂົາຕັດພີ່ນ້ອງ ເຂົາຕັດລຳມັນແຫຼະ ເຂົາຕັດແລ້ວເຂົາຖິ້ມໄປພີ່ນ້ອງ ມັນອອກ ມັນບໍ່ເບິດພີ່ນ້ອງ ມັນບໍ່ເບິດ ມັນອອກບໍ່ເບິດພີ່ນ້ອງ. ໂຕນີ້ຊິງາມເລີຍພີ່ນ້ອງ ນີ້ ເຫັນບໍ່ພີ່ນ້ອງ ງາມເລີຍໂຕນີ້ ເຫັນບໍ່ ນີ້ ເປັນຫົວເລີຍພີ່ນ້ອງ ອັນນີ້ເປັນຫົວເລີຍນີ້ ໂຕນີ້ ງາມເລີຍນີ້ ໂຕນີ້ ກໍໄດ້ສ່ຳນີ້ເນາະພີ່ນ້ອງເນາະ ຂຶ້ນສ່ຳນີ້ຄັກເລີຍນີ້ ງາມບໍ່ພີ່ນ້ອງ ນີ້ ເຫັນບໍ່ ມັນເປັນລຳມັນແຫຼະ ລົດເຂົາຕັດແລ້ວເຂົາເອົາໄປບໍ່ເບິດ ເຂົາໄປເກັບບໍ່ເບິດແຫຼະ ບັດນີ້ແຫຼະ ລົດດຸດພີ່ນ້ອງ ລົດດຸດຖົມພີ່ນ້ອງ ຊ່ວງລົດດຸດຖົມພໍດີ ມັນຂຶ້ນມາພໍດີງາມເລີຍພີ່ນ້ອງ ນີ້ເຫັນບໍ່ ນີ້ ດຽວວັນນີ້ໃສ່ເບິ່ງເຫງົາມັນເດີພີ່ນ້ອງເດີ ເບິ່ງເຫງົາມັນເດີພີ່ນ້ອງ ໂຕນີ້ ນີ້ພີ່ນ້ອງເຫັນບໍ່ ເລີ່ມເປັນຫົວເບິດແລ້ວ ເຫັນບໍ່ ນີ້ ງາມເລີຍພີ່ນ້ອງ ເຫັນບໍ່ ຄວັດເບິ່ງເປັນຫົວເລີຍນີ້ ຊຸມນີ້ ເບິ່ງກົກມັນນີ້ຂຽວເລີຍ ຄືຈັ່ງໃສ່ຝຸ່ນ ທີ່ຈິງບໍ່ໄດ້ໃສ່ຝຸ່ນພີ່ນ້ອງ ມັນເປັນດິນອັນນີ້ນຳພີ່ນ້ອງ ດິນບ່ອນທີ່ຈູດເຫງົາໄມ້ນະພີ່ນ້ອງ ນີ້ເຫັນບໍ່ ກໍເລີຍງາມພີ່ນ້ອງ ໂອ້ຍ ຄັກເລີຍພີ່ນ້ອງ ເບິ່ງພີ່ນ້ອງ ຂຽວກຸບເລີຍ ເບິ່ງຍອດມັນນີ້ ໂອ້ຍ ຄັກເລີຍພີ່ນ້ອງ ນີ້ ໂຕນີ້ມັນເກົ່າພີ່ນ້ອງ ມັນກົ້ນບໍ່ເບິດຫັ້ນແຫຼະ ເວົ້າງ່າຍໆກໍໄດ້ ນີ້ ນີ້ກໍໝາກຖົ່ວ ສຸດເລີຍພີ່ນ້ອງເອີຍ ໄປ ພາພີ່ນ້ອງຍ່າງເລາະພີ່ນ້ອງ ນີ້ພີ່ນ້ອງ ເຫັນບໍ່ພີ່ນ້ອງ ໝາກງາມເລີຍພີ່ນ້ອງ ແຕ່ເປັນຫົວກໍກົ້ນເອົາໄດ້ພີ່ນ້ອງ ຖ້າໄດ້ສະເໝີນີ້ພີ່ນ້ອງ ມັນຖ້າໄດ້ສະເໝີນີ້ ເບິດແຖວນີ້ ໂອ້ຍ ພີ່ນ້ອງເອີຍ ສ່ຳຊິເອົາເງິນນີ້ພີ່ນ້ອງ ຄັກເລີຍພີ່ນ້ອງ ງາມເລີຍ ຖ້າໄດ້ສ່ຳນີ້ ນີ້ ນະ ໂອ້ ແຖວນັ້ນງາມແລ້ວ ແຖວນັ້ນຂຽວເບິດແລ້ວ ແຕ່ວ່າໂຕນີ້ຍັງກຳລັງຂຶ້ນ ກຳລັງເລີ່ມຂຶ້ນໂຕນີ້ ກໍຄືໂຕນີ້ປູກຕາມຫຼັງເນາະພີ່ນ້ອງເນາະ ອາດຊິບໍ່ງາມປານໃດ. ມັນນີ້ຊິບໍ່ແຕກຫຼາຍກິ່ງເດີພີ່ນ້ອງເດີ ມັນຊິອອກປະມານສອງກິ່ງພີ່ນ້ອງ ທຸກອັນເລີຍພີ່ນ້ອງ ບໍ່ມີສາມສີ່ກິ່ງເລີຍພີ່ນ້ອງ ມັນຊິອອກປະມານສອງກິ່ງພີ່ນ້ອງ ພໍດີງາມພີ່ນ້ອງ ຖ້າສາມກິ່ງນີ້ບໍ່ງາມມັນ ດຽວມື້ນີ້ຊິໃຫ້ເບິ່ງພີ່ນ້ອງ ນີ້ ມັນນີ້ຊິອອກປະມານສອງກິ່ງພີ່ນ້ອງ ເຫັນບໍ່ ເຫັນບໍ່ພີ່ນ້ອງ ນີ້ ມັນນີ້ຊິບໍ່ມີສາມກິ່ງ ມັນນີ້ ພີ່ນ້ອງຮູ້ວ່າມັນເປັນຫຍັງ ນີ້ ຖ້າເຮົາຕັດມັນນີ້ ເຮົາເບິ່ງຂໍ້ມັນນີ້ ນີ້ ມັນນີ້ຊິບໍ່ອອກ ຊິບໍ່ອອກ ຊິບໍ່ອອກພີ້ ມັນນີ້ ນີ້ ຊິບໍ່ອອກນີ້ ມັນຊິອອກເທິງພີ້ ເຫັນບໍ່ພີ່ນ້ອງ ຊິອອກປະມານສອງກິ່ງເລີຍພີ່ນ້ອງ. ດອກຫົວນີ້ ຖ້າຮູ້ວິທີຕັດມັນພີ່ນ້ອງ ນີ້ ຖ້າຮູ້ວິທີຕັດມັນນີ້ ມີສູດຂອງເຂົາຢູ່ ເຂົາຕັດມັນໃຫ້ມັນອອກສອງກິ່ງ ຖ້າອອກສາມກິ່ງນີ້ບໍ່ເປັນຫົວພີ່ນ້ອງ ເປັນຫົວແຕ່ເປັນຫົວບໍ່ຫຼາຍພີ່ນ້ອງ ຫົວບໍ່ໃຫຍ່. ນີ້ເຫັນບໍ່ພີ່ນ້ອງ ນີ້ ມັນຊິອອກປະມານສອງກິ່ງເລີຍພີ່ນ້ອງ ເຫັນບໍ່? ສາມກິ່ງບໍ່ມີເລີຍ ເຫັນບໍ່? ທຸກອັນເລີຍພີ່ນ້ອງ ນີ້ ຊິອອກສອງກິ່ງເລີຍພີ່ນ້ອງ ນີ້ ເຫັນບໍ່? ກໍຊິພະຍາຍາມອອກໃຫ້ໄດ້ສອງກິ່ງ ເຫັນບໍ່ພີ່ນ້ອງ? ນີ້ ສາມກິ່ງນີ້ຖືວ່າເປັນຫົວບໍ່ຫຼາຍ ນີ້ ສາວດວງຫາບມາເລີຍ ໃສ່ກະສອບມາ ເຕັມບໍ່? ເຕັມແລ້ວຫວາ? ໄປພີ່ນ້ອງ ດຽວເຮົາພາພີ່ນ້ອງໄປປູກກັນບາດນີ້ ໄປຊຳບໍ່ໄດ້ມັນຕາຍພີ່ນ້ອງ. ມາ ຊິຊຳແຖວນີ້ ແຖວນີ້ກໍຫຼາຍ ມາໃຫ້ຄຸໜຶ່ງ ເບິ່ງພີ່ນ້ອງ ທາງນັ້ນເປັນສວນເຂົາເຈົ້າພີ່ນ້ອງ. ໄປ ຍ່າງໄປພີ່ນ້ອງ. ວາງແມ່ຄຸໜຶ່ງ ນີ້ໄລ່ຊຳທາງນີ້ເລີຍ ນີ້ລະໃສ່ແຖວໃຫ້ໄລ່ໃສ່ເລາະ ເລາະຂຶ້ນໄປເລີຍ ແຖວນີ້ ຮະ ໄລ່ເລາະຂຶ້ນໄປເລີຍ. ໂອ້ ກາຮ້ອງ ແດດ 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 ພີ່ນ້ອງ ພີ່ນ້ອງ ມາໜ້ອຍ ສາວດວງພີ່ນ້ອງ ສະບາຍດີກ້ອງໜ້ອຍກວ່າ ເຂົ້າກ້ອງໜ້ອຍກວ່າ. ໂອ້ ໜ້າດຳໜ້າແຫຼ້ ບໍ່ຫັນເອົາກ້ອງພີ່ນ້ອງ ຊ່ວງນີ້ ບໍ່ຄືຢູ່ກຸງເທບພີ່ນ້ອງ ໜ້າເພິ່ນໃສ ຊ່ວງນີ້ໜ້າເພິ່ນແຫຼ້ ເພິ່ນບໍ່ຫັນເອົາກ້ອງພີ່ນ້ອງ ແນ່ ເພິ່ນບໍ່ຫັນເອົາກ້ອງເລີຍ ໄປກຸບອີກນະ ພີ່ນ້ອງ. ໄປ ດຽວພາພີ່ນ້ອງໄປຊຳມັນ. ໂອ້ ແຕກຮາກແລ້ວກໍມີ ອອກງອກແລ້ວກໍມີນີ້. ເອົາໂຕທີ່ເຂົາຕັດກ່ອນ ໂຕຕັດກ່ອນ. ໄປ ດຽວພາພີ່ນ້ອງຍ່າງໃສ່ຊຳມັນເດີພີ່ນ້ອງເດີ. ນີ້ແຖວນີ້ກໍຕາຍຫຼາຍ ແຖວນີ້ເຂົາສຽບແລ້ວມັ້ງ ນີ້ ນີ້ ສຽບແລ້ວບໍ່? ສຽບແລ້ວນີ້ ມັນຂຽວນະ ກໍຂຽວ ສຽບແລ້ວຕົວນີ້ ສຽບບໍ່ໝົດດອກ ຍັງຫຼາຍ ຍັງຫຼາຍຢູ່ພຸ້ນ. ໄປພີ່ນ້ອງ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ຜູ້ໃດເບິ່ງອີ່ຫຼີ ຝາກກົດແຊ ກົດຕິດຕາມພີ່ນ້ອງ ຊ່ອງເຮັດດວງຄືເກົ່າ. ດຽວພົບກັນຄລິບໜ້າພີ່ນ້ອງ ດຽວພາພີ່ນ້ອງຊົມບັນຍາກາດໃນສວນມັນຊື່ພີ່ນ້ອງ.